ທ່ານຜູ້ຊົມທີ່ເຄົາລົບ, ສຳລັບບຸນນະມັດສະການພະທາດຫຼວງວຽງຈັນ ແລະ ງານວາງສະແດງສິນຄ້າປະຈຳປີ 2025 ຈະໄດ້ຈັດຂຶ້ນໃນລະຫວ່າງວັນທີ 1 ຫາວັນທີ 5 ພະຈິກ 2025 ທີ່ຈະມາເຖິງນີ້, ໂດຍຈະມີຫຼາກຫຼາຍກິດຈະກຳທີ່ສອດຄ່ອງກັບຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງຊາດລາວເຮົາ. ໃນວັນທີ 21 ຕຸລາ 2025 ຢູ່ເດີ່ນທາດຫຼວງວຽງຈັນ ໄດ້ຖະແຫຼງຂ່າວກ່ຽວກັບການຈັດງານບຸນນະມັດສະການພະທາດຫຼວງວຽງຈັນ ໂດຍມີຄະນະກຳມະການ ແລະ ອະນຸກຳມະການຈັດງານບຸນ, ທ່ານນາງ ວຽງພອນ ແກ້ວຄູນສີ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ກ່າວວ່າ ການຈັດບຸນນະມັດສະການພະທາດຫຼວງວຽງຈັນປະຈຳປີນີ້ ຈະຈັດຂຶ້ນເປັນເວລາ 5 ວັນ, ເລີ່ມແຕ່ວັນທີ 1 ຫາວັນທີ 5 ພະຈິກ 2025. ໃນວັນທີ 1 ພະຈິກ ເວລາ 16 ໂມງ 30 ເປັນຕົ້ນໄປ ເປັນມື້ເລີ່ມງານ, ວັນທີ 2 ພະຈິກ ເວລາ 16 ໂມງ 30 ສືບຕໍ່ຄົບງັນຕາມປະເພນີ, ວັນທີ 3 ພະຈິກ ເວລາ 16 ໂມງ 30 ຈະມີພິທີສູດປະລິດຕະມຸງຄຸນທີ່ພະທາດຫຼວງ, ວັນທີ 4 ພະຈິກ ເວລາ 13 ໂມງ 30 ຈະມີພິທີແຫ່ຜາສາດເຜິ້ງ ແລະ ໃນວັນທີ 5 ພະຈິກ ເວລາ 7 ໂມງ ຈະມີພິທີໃສ່ບາດຖວາຍສັງຄະທານ, ຮອດເວລາ 13 ໂມງ ຈະມີພິທີແຫ່ລູກຄີ ແລະ ແຂ່ງຂັນກິລາພື້ນບ້ານຕີຄີ. ຫຼັງຈາກນັ້ນ ເວລາ 19 ໂມງ ຈະມີພິທີວຽນທຽນ ແລະ ຈູດບັ້ງໄຟ ສັກກາລະບູຊາອົງພະທາດ. ແມ່ນເພື່ອເຕົ້າໂຮມຄວາມສາມັກຄີປວງຊົນລາວທັງຊາດ, ເພື່ອໃຫ້ໝົດທຸກຄົນພາຍໃນຊາດໄດ້ຮັບຮູ້ ແລະ ມີຄວາມເອກອ້າງທະນົງໃຈໃນຄວາມເປັນຊາດລາວ ທີ່ມີມູນເຊື້ອດຸໝັ່ນ, ມີຫົວຄິດປະດິດສ້າງ ແລະ ສືບຕໍ່ອະນຸລັກປົກປັກຮັກສາ ເສີມຂະຫຍາຍຄຸນຄ່າຂອງມໍລະດົກວັດທະນະທຳອັນຍອດຍິ່ງ ໃຫ້ຄົງຢູ່ຄູ່ຄົນລາວ, ຊາດລາວ, ຊາວນະຄອນຫຼວງວຽງຈັນ ກໍຄືຊາວພຸດຕະຫຼອດໄປ. ສະເຫຼີມສະຫຼອງຄຳນັບຮັບຕ້ອນສາມວັນປະຫວັດສາດ ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ວັນຊາດທີ 2 ທັນວາ ຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ນະຄອນຫຼວງວຽງຈັນ ຄົບຮອບ 465 ປີ. ພ້ອມນີ້ເພື່ອສົ່ງເສີມການທ່ອງທ່ຽວລາວທ່ຽວລາວ ຕາມທິດສີຂຽວ ແລະ ຍືນຍົງ ກໍຄືງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ບຸນນະມັດສະການພະທາດຫຼວງວຽງຈັນປີນີ້ ຈະຈັດໃຫ້ມີຫຼາກຫຼາຍກິດຈະກຳ, ເນັ້ນໃສ່ການອະນຸລັກວັດທະນະທຳອັນດີງາມ, ສົ່ງເສີມການທ່ອງທ່ຽວລາວທ່ຽວລາວ, ໂດຍຈະຕົບແຕ່ງປະຕູໂຂງທາງເຂົ້າງານ ດ້ວຍເຄື່ອງດົນຕີມໍລະດົກວັດທະນະທຳອັນຍອດຍິ່ງຂອງຊາດ ກໍຄືນະຄອນຫຼວງວຽງຈັນ, ດ້ວຍແຄນ, ກອງຫາງ, ກອງທັດ, ປະດັບປະດາໄຟແສງສີ ຕາມເສັ້ນທາງດ້ານໜ້າປະຕູໂຂງ. ເສັ້ນທາງເຂົ້າສະພາແຫ່ງຊາດ ຈະຕົບແຕ່ງເປັນບ່ອນຮັບຮອງມວນຊົນພັກຜ່ອນ, ຈະປະດັບປະດາດອກໄຟ, ໂຄມໄຟ ແລະ ມີຈຸດຖ່າຍຮູບທີ່ສວຍງາມ. ພ້ອມນີ້ຈະຈັດເວທີການສະແດງສິລະປະວັດທະນະທຳ ທີ່ສ່ອງແສງໃຫ້ເຫັນຄຸນຄ່າວັດທະນະທຳອັນດີງາມ, ເປັນຄວາມເອກອ້າງຂອງຊາດລາວ, ຊາວນະຄອນຫຼວງວຽງຈັນ ຄົບຮອບ 465 ປີ, ເຊິ່ງຈະມີລາຍການສະແດງຈາກພາກສ່ວນຕ່າງໆ ໃນທຸກໆວັນ, ເລີ່ມແຕ່ເວລາ 20 ໂມງ 00 ຫາ 22 ໂມງ 30. ພ້ອມນີ້ຈະວາງສະແດງຮູບພາບປະຫວັດສາດ ເພື່ອຄຳນັບຮັບຕ້ອນນະຄອນຫຼວງວຽງຈັນ ຄົບຮອບ 465 ປີ, ຕິດພັນກັບບຸນນະມັດສະການພະທາດຫຼວງ ແລະ ສາມວັນປະຫວັດສາດ. ວາງສະແດງພາຂວັນລາວ ດ້ວຍດອກໄມ້ສົດສາມພາກຄື ພາກເໜືອ, ກາງ, ໃຕ້, ຕົບແຕ່ງ ແລະ ວາງສະແດງໄມ້ຄີ, ລູກຄີ, ແອບເຂົ້າໃຫຍ່ ແລະ ນົກຍູງ, ສັດນຳໂຊກງານມະຫະກຳກິລາແຫ່ງຊາດຄັ້ງທີ 12, ພ້ອມທັງຈະສາຍຮູບເງົາສິລະປະວັດທະນະທຳ, ຮູບເງົາປະຫວັດສາດ ແລະ ມີກິດຈະກຳຕີມວຍ ເພື່ອກະກຽມໃຫ້ແກ່ງານມະຫະກຳກິລາແຫ່ງຊາດຢູ່ເດີ່ນທາດຫຼວງ. ພ້ອມນັ້ນຈະຈັດງານວາງສະແດງສິນຄ້າ ແລະ ຜະລິດຕະພັນຕົວແບບຢູ່ເດີ່ນທາດຫຼວງ ເປັນຕົ້ນ ງານວາງສະແດງການທ່ອງທ່ຽວ, ນະວັດຕະກຳໃໝ່, ສິນຄ້າໂອດອບ, ສິນຄ້າຄອບຄົວຕົວແບບ, ສິນຄ້າຜະລິດຕະພັນພາຍໃນ ແລະ ວາງສະແດງສິນຄ້າຈາກປະເທດເພື່ອນມິດ. ຄາດຄະເນມີຫ້ອງວາງສະແດງຫຼາຍກວ່າ 1,100 ຫ້ອງ. ພ້ອມນີ້ ປະເພດສິນຄ້າພື້ນເມືອງ, ອາຫານພື້ນເມືອງ, ເຂົ້າຫຼາມ, ປີ້ງໄກ່, ຕົ້ມໄກ່ ແລະ ອື່ນໆ. ສ່ວນຢູ່ສູນວາງສະແດງສິນຄ້າລາວໄອເຕັກ ມີ 200 ຫ້ອງວາງສະແດງ, ລວມ 2,370 ຫ້ອງວາງສະແດງ. ສຳລັບບັ້ງໄຟປະເພນີສັກກາລະບູຊາພະທາດຫຼວງ ສະເພາະປີນີ້ແມ່ນຈູດສະເພາະບັ້ງໄຟປະເພນີສັກກາລະບູຊາພະທາດຫຼວງ, ຈະບໍ່ໄດ້ຈູດບັ້ງໄຟປະຍຸກ ຫຼືວ່າບັ້ງໄຟສະໄໝໃໝ່, ເພາະວ່າບຸນນະມັດສະການພະທາດຫຼວງແມ່ນບຸນປະເພນີທີ່ສືບທອດມາແຕ່ບູຮານນະການອັນດົນນານມາແລ້ວ. ສຳລັບກິດຈະກຳທີສອງ ແມ່ນກິດຈະກຳອະນຸລັກວັດທະນະທຳອັນດີງາມ ສົ່ງເສີມການທ່ອງທ່ຽວລາວທ່ຽວລາວ, ເຊິ່ງປະກອບມີເຈັດກິດຈະກຳຍ່ອຍ ຄື ໜຶ່ງ ກິດຈະກຳຕົບແຕ່ງປະຕູໂຂງເຂົ້າງານດ້ວຍເຄື່ອງດົນຕີມໍລະດົກວັດທະນະທຳອັນຍອດຍິ່ງຂອງຊາດລາວ ກໍຄືຊາວນະຄອນຫຼວງວຽງຈັນ ດ້ວຍແຄນ, ກອງຫາງ, ກອງທັດ ທີ່ປະດັບປະດາດ້ວຍໄຟແສງສີເນາະ. ພ້ອມກັນນີ້ກໍໄດ້ຕົບແຕ່ງເສັ້ນທາງເຂົ້າງານ, ເສັ້ນທາງເຂົ້າໜ້າຫໍສະພາແຫ່ງຊາດເນາະ, ເຊິ່ງເປັນບ່ອນຮອງຮັບມວນຊົນໃຫ້ພັກຜ່ອນ, ປະດັບປະດາດ້ວຍດອກໄຟ, ໂຄມໄຟ ແລະ ມີຈຸດຖ່າຍຮູບລວມທີ່ສວຍງາມ. ບຸນນະມັດສະການພະທາດຫຼວງວຽງຈັນ ຈັດຂຶ້ນເພື່ອເຕົ້າໂຮມຄວາມສາມັກຄີປວງຊົນລາວທັງຊາດ, ເພື່ອໃຫ້ໝົດທຸກຄົນພາຍໃນຊາດໄດ້ຮັບຮູ້ ແລະ ມີຄວາມເອກອ້າງທະນົງໃຈໃນຄວາມເປັນຊາດລາວທີ່ມີມູນເຊື້ອດຸໝັ່ນ, ມີຫົວຄິດປະດິດສ້າງ ແລະ ສືບຕໍ່ອະນຸລັກ, ປົກປັກຮັກສາ ແລະ ເສີມຂະຫຍາຍຄຸນຄ່າຂອງມໍລະດົກວັດທະນະທຳອັນຍອດຍິ່ງ ໃຫ້ຄົງຢູ່ຄູ່ຄົນລາວ, ຊາດລາວ, ຊາວນະຄອນຫຼວງວຽງຈັນ ກໍຄືຊາວພຸດຕະຫຼອດໄປ. ພ້ອມນີ້ ເພື່ອສົ່ງເສີມການທ່ອງທ່ຽວລາວທ່ຽວລາວ ຕາມທິດສີຂຽວ ແລະ ຍືນຍົງ, ພ້ອມທັງສ້າງສີສັນບັນຍາກາດໃຫ້ຟົດຟື້ນ, ຮັກສາໄດ້ມູນເຊື້ອວັດທະນະທຳອັນດີງາມ, ຮັບປະກັນຄວາມສະຫງົບປອດໄພຮອບດ້ານ, ຄວາມເປັນລະບຽບຮຽບຮ້ອຍ ແລະ ສະອາດ, ປາສະຈາກຂີ້ເຫຍື້ອ ໃນຂອບເຂດການຈັດງານບຸນປະເພນີ ເປັນຕົ້ນ ບໍລິເວນເດີ່ນພະທາດຫຼວງ, ເດີ່ນສະໜາມຫຼວງ, ບ້ານອ້ອມຂ້າງ ແລະ ສະຖານທີ່ສາທາລະນະຕ່າງໆ ແລະ ໃນປີນີ້ ຄະນະຮັບຜິດຊອບຈັດງານໄດ້ອອກຂໍ້ຫ້າມຕ່າງໆ ເພື່ອຄວາມເປັນລະບຽບຮຽບຮ້ອຍ, ຮັກສາໄດ້ຄວາມສະຫງົບປອດໄພ, ໂດຍສະເພາະບໍ່ອະນຸຍາດໃຫ້ມີສັດປຸ້ມເປົ້າ, ຄ້ອງຄໍເປັດ ແລະ ສາວນ້ອຍຕົກນ້ຳ.